ວກເຮົາມາເບິ່ງຄອບຄົວຂອງທ້າວຈັນ ແລະ ນາງຄຳນຳກັນ ເພື່ອໃຫ້ເຂົ້າໃຈເຖິງບົດບາດຂອງແມ່ຍິງ ແລະ ຜູ້ຊາຍ ແລະ ພວກເຂົາສາມາດເຮັດວຽກຮ່ວມກັນໄດ້ແນວໃດ. ນາງຄຳກຳລັງຖືພາ ແລະ ໄດ້ຮັບເງິນອຸດໜູນຈາກໂຄງການ ລພຊ. ນາງຄຳດີໃຈຫຼາຍ ເພາະເງິນນີ້ຈະຊ່ວຍໃຫ້ລາວສາມາດດູແລຄອບຄົວ ແລະ ລູກທີ່ກຳລັງເຕີບໃຫຍ່ໄດ້ດີກວ່າເກົ່າ. ແຕ່ລາວກໍຢ້ານເປັນຄືກັບຄອບຄົວທີ່ເຄີຍເຫັນຜ່ານມາ. ຖ້າລາວຫາກພະຍາຍາມຄວບຄຸມການນຳໃຊ້ເງິນຂອງຄອບຄົວ, ອາດຈະເຮັດໃຫ້ຜົວຂອງລາວບໍ່ພໍໃຈ ແລະ ຮູ້ສຶກວ່າບໍ່ຖືກເຄົາລົບ. ໜຶ່ງໃນສາເຫດຂອງການຖົກຖຽງກັນໃນຄອບຄົວອາດມາຈາກການຄວບຄຸມອຳນາດການໃຊ້ເງິນລະຫວ່າງຜົວ ແລະ ເມຍ. ຕາມປະເພນີລາວແລ້ວ, ແມ່ຍິງຖືກສອນຕັ້ງແຕ່ນ້ອຍໃຫ້ບົວລະບັດ ແລະ ເບິ່ງແຍງຄອບຄົວ, ຕ້ອງເຮັດວຽກເຮືອນ, ແຕ່ງຢູ່ຄົວກິນ ແລະ ລ້ຽງລູກເປັນຫຼັກ ແລະ ຈະໄດ້ຮັບເງິນຕິດຖົງຈຳນວນໜຶ່ງຈາກຜົວ ເພື່ອເອົາໄປຊື້ອາຫານ ແລະ ເຄື່ອງໃຊ້. ສ່ວນຜູ້ຊາຍແມ່ນຈະອອກໄປເຮັດວຽກນອກເຮືອນ ແລະ ສ້າງລາຍໄດ້ເພື່ອດູແລຄອບຄົວ. ແຕ່ນັ້ນແມ່ນວິທີທີ່ເກົ່າ ແລະ ບໍ່ຖືກຕ້ອງ. ຜູ້ຊາຍ ແລະ ແມ່ຍິງມີສິດເທົ່າທຽມກັນ ແລະ ສາມາດຊ່ວຍກັນຫຼີກເວັ້ນການໃຊ້ຄວາມຮຸນແຮງໃນຄອບຄົວ. ທ້າວຈັນຮູ້ວ່າມີຜູ້ຊາຍບາງຄົນໃນບ້ານມັກໃຊ້ຄວາມຮຸນແຮງໃນຄອບຄົວ ແລະ ຕີເມຍ. ໂດຍສະເພາະແມ່ນເວລາທີ່ເມຍບໍ່ໃຫ້ເອົາເງິນໄປຫຼິ້ນການພະນັນ ຫຼື ຊື້ສິ່ງມຶນເມົາ. ແຕ່ວ່າທ້າວຈັນເຕັມໃຈໃຫ້ນາງຄຳຈັດການເລື່ອງການງານຂອງຄອບຄົວ, ເພາະນາງຄຳຈັດການໄດ້ດີຫຼາຍ ແລະ ໃນຄອບຄົວໄດ້ຮັບຜົນປະໂຫຍດນຳກັນໝົດທຸກຄົນ. ທ້າວຈັນສົ່ງເສີມເລື່ອງໂພຊະນາການພາຍໃນຄອບຄົວ ໂດຍການເຮັດສວນປູກຜັກ ແລະ ລາວເຂົ້າໃຈດີວ່າ ພວກເຂົາຕ້ອງໄດ້ໃຊ້ເງິນຊື້ອາຫານທີ່ມີໂພຊະນາການທີ່ດີໃຫ້ແກ່ເມຍ ແລະ ລູກນ້ອຍຂອງລາວ. ປັດຈຸບັນ ຊີວິດຂອງລາວສະດວກສະບາຍຂຶ້ນຫຼາຍ ເພາະວ່າລາວເຮັດໜ້າທີ່ເປັນພໍ່ທີ່ດີ ແລະ ມີເມຍທີ່ມີຄວາມສາມາດ ແລະ ເຂັ້ມແຂງ. ນາງຄຳກໍມີຄວາມສຸກ ຍ້ອນລາວໄດ້ຮັບການດູແລທີ່ດີຈາກທ້າວຈັນ, ເພາະຈັນພາລາວໄປກວດທ້ອງຢູ່ໂຮງໝໍນ້ອຍສະເໝີ ແລະ ມັກຊ່ວຍລາວເຮັດວຽກເຮືອນ, ໂດຍສະເພາະແມ່ນເວລາທີ່ລາວຖືພາ ຫຼື ໃຫ້ນົມລູກ. ຍ້ອນວ່າພວກເຂົາແບ່ງໜ້າທີ່ຮັບຜິດຊອບວຽກເຮືອນ ແລະ ການລ້ຽງລູກແບບເທົ່າທຽມກັນ ແລະ ໃຫ້ນາງຄຳຕັດສິນໃຈເລື່ອງການເງິນຂອງຄອບຄົວເປັນສ່ວນໃຫຍ່. ທ້າວຈັນຈຶ່ງມີຄວາມພາກພູມໃຈທີ່ສາມາດລ້ຽງລູກໃຫ້ເຕີບໃຫຍ່ແຂງແຮງ ແລະ ຫຼີກເວັ້ນການນຳໃຊ້ຄວາມຮຸນແຮງໃນຄອບຄົວໄດ້. ພວກເຂົາມີຄວາມສຸກຫຼາຍທີ່ມີເຮືອນອົບອຸ່ນ ແລະ ທຸກຄົນຢູ່ຮ່ວມກັນຢ່າງສະຫງົບສຸກ. ຄວາມບໍ່ເທົ່າທຽມກັນທາງບົດບາດຍິງຊາຍ ກໍ່ໃຫ້ເກີດມີການນຳໃຊ້ຄວາມຮຸນແຮງໃນຄອບຄົວ. ເວລາທີ່ບໍ່ມີໃຜທ້າທາຍການໃຊ້ຄວາມຮຸນແຮງ, ມັນຈະເຮັດໃຫ້ເກີດເຫດການຊ້ຳຮອຍໄດ້ອີກຄັ້ງ. ຖ້າຫາກທ່ານ ຫຼື ຄົນທີ່ທ່ານຮູ້ຈັກຕົກເປັນຜູ້ເຄາະຮ້າຍຂອງການໃຊ້ຄວາມຮຸນແຮງ, ທ່ານຕ້ອງໄປຫາການຈັດຕັ້ງບ້ານ, ນາຍບ້ານ ຫຼື ສະຫະພັນແມ່ຍິງຂັ້ນບ້ານ ເພື່ອຂໍຄຳແນະນຳ. ເພາະວ່າທ່ານບໍ່ໄດ້ຢູ່ໂຕຄົນດຽວ.